ໄປພີ່ນ້ອງ ກະບ່າວນົງກະໄດ້ອອກຊ່ອຍລຸງດອນ 200,000 ເພາະວ່າວານນີ້ຈ່າຍໄປ 300,000 300,000 ນີ້ກະກັບອັນນັ້ນເດ້ 180,000 ເດ້ ໃສ່ອີກ 180,000 ດັງມັນ ເສົາດັງ 300,000 ໃສ່ມານີ້ 400,000 700,000 ໃສ່ອີກ 180,000 880,000 ເນາະ 880,000 ເອົ້າ ຂອບອົກຂອບໃຈ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ຕອນແລງໆຂອງວັນທີ 4 ມົກກະລາຄົມ. ມື້ນີ້ບ່າວນົງກະໄດ້ມາຈ່າຍຄ່າໄມ້ຂອງລຸງດອນເນາະ ຂອງລຸງດອນ ກະໄດ້ມາຈ່າຍຄ່າໄມ້ ນັດກັນມື້ວານນີ້ ເພິ່ນກະຊ່ອຍໃຫ້ສີ່ເສັ້ນ ແລ້ວກະໄປຊື້ນຳແມ່ເພິ່ນອີກສາມເສັ້ນວານນີ້ ເສັ້ນລະແສນ ອັນນີ້ເສັ້ນລະແສນເນາະ ໄດ້ທັງເບິດໄມ້ ອັນນີ້ກະຫົກເສັ້ນພໍດີ ພໍ່ແມ່ພີ່ນ້ອງ ຫົກເສັ້ນ ຫົກເສັ້ນ ອັນນີ້ຫົກເສັ້ນ ເສັ້ນລະແສນ ກະເປັນ 600,000 ພໍ່ແມ່ພີ່ນ້ອງ 600,000 ແລ້ວກະໄມ້ເສົາດັງອີກສາມເສັ້ນ ເສົາດັງຄືຊິໃສ່ກາງນັ້ນແຫຼະ ພໍ່ແມ່ພີ່ນ້ອງ ໃສ່ກາງ ໃສ່ກາງກະເພິ່ນເອົານຳ ເສັ້ນເທົ່າໃດກໍວານນີ້ 60 ເນາະ ໂຕນີ້ ເສັ້ນລະ 60 ເສົາໂຕນີ້ແຫຼະ ເສົາດັງ ບັດນີ້ກະຍັງເຫຼືອແຕ່ຫຍັງກໍຫື ຍັງເຫຼືອໄມ້ຂາວ ຍັງເຫຼືອ ໄມ້ຂາວຍັງເນາະ ໄມ້ຂາວຍັງເສັ້ນໜຶ່ງກັບອັນນັ້ນ ກັບອັນນັ້ນ ອັນນີ້ເອົາໄກ່ເສັ້ນໜຶ່ງ ກໍເປັນສອງເສັ້ນ ໄມ້ ຍັງເຫຼືອສອງເສັ້ນ ໄມ້ຍາວຫັ້ນນະ ສອງເສັ້ນໂລດ ຍັງເຫຼືອໄມ້ຂາວສອງເສັ້ນ ເສັ້ນລະແສນ ແຕ່ວ່າຕອນນີ້ເງິນບໍ່ພໍນະ ເສັ້ນລະແສນ ກັບໄມ້ຊຸນຍົວແມ່ນບໍ່? ໄມ້ລະຊິງວະ ເສັ້ນຍົວຍັງຫົກເສັ້ນພໍດີເນາະ ໂດຍ ເສັ້ນຍົວຍັງເຫຼືອຫົກເສັ້ນ ຄັນມີອັນນັ້ນມຸງໄດ້ໂລດບັດນີ້ ຄັນມີເສັ້ນຍົວແລ້ວມຸງໄດ້ເລີຍເພິ່ນວ່າ ອັນເຂົາມີ ຖ້າແຕ່ຍົວກັບອັນນັ້ນແຫຼະ ກັບເສັ້ນຍາວໆສອງເສັ້ນຢູ່ນີ້ແຫຼະ ໄດ້ແລ້ວ ໄມ້ເສັ້ນຍົວນີ້ເອົາໄມ້ເກົ່າໆພວກນີ້ກໍບໍ່ໄດ້ເນາະ ໄດ້ກັນ ໄດ້ຄືກັນ ໂຕນີ້ແຫຼະນີ້ ນີ້ ເອົາຕະປູອອກກໍໃສ່ໂລດ ໄດ້ໝົດ ພໍໄດ້ຢູ່ນະ ບໍ່ໄດ້ກໍບໍ່ຖ້າໃສ່ໄກ່ພຸ້ນລະ ໃສ່ໄກ່ພຸ້ນລະຈັ່ງຊິ ຫາກະປ່ຽນເອົານີ້ ນີ້ເອົາໄກ່ມີ ນີ້ກໍມີກັນໄມ້ ໄມ້ນີ້ພວກນີ້ ໄກ່ນີ້ ມີແລ້ວໄກ່ເສັ້ນໜຶ່ງຫັ້ນນະ ແຕ່ຫາຈະມຸງແລ້ວມັນຍັນ ມຸງຕົງນີ້ກ່ອນນີ້ ມຸງຕົງໜຶ່ງໄດ້ແລ້ວກໍເບິ່ງ ຖ້າມີຊິງວ່າຄັນຢູ່ ມຸງທີ່ຫ້ອງນີ້ເນາະ ບໍ່ ມຸງຂ້າງ ມຸງທີ່ຂ້າງນີ້ ທາງຕີນນັ້ນເອົາໄວ້ກ່ອນ ທາງຕີນເອົາໄວ້ກ່ອນ ໄດ້ແລ້ວກໍເບິ່ງ ຍັງບໍ່ພໍ ໄດ້ແລ້ວກໍມຸງໜຶ່ງ ປີ ມາໄປມາ ເອົາໄກ່ປອຍໂຈກັນໃຫ້ແປ້ນ 30,000 ລອຍຈອຍ ແປ້ນ ແປ້ນບໍ່? ແປ້ນລະ 30,000 ແປ້ນລະ 30,000 ໂອ້ ມີຜູ້ສະເໜີມາແປ້ນລະ ເສັ້ນລະ 30,000 ໜາ 30,000 ເທົ່າໃດ? ໜາເທົ່າໃດ? ໜາ 20 ໜາ 20 ໂອ້ ໂອ້ 30,000 ເນາະ ພີ່ນ້ອງ ກໍປະມານ 50 ບາດ ປະມານນີ້. ເອົ້າ ຊິໄດ້ຈ່າຍຄ່າຊ່າງເພິ່ນກ່ອນ ຈັກໜ້ອຍເພິ່ນຊິໄປເຮັດວຽກ. 400,000 ຄືສີ່ເສັ້ນ ພີ່ນ້ອງ ກະບ່າວນົງກະໄດ້ອອກຊ່ອຍລຸງດອນ 200,000 ເພາະວ່າວານນີ້ຈ່າຍໄປສາມເສັ້ນ 300,000 ນີ້ກະກັບອັນນັ້ນເດ້ 180,000 ເດ້ ໃສ່ອີກ 180,000 ດັງມັນ ເສົາດັງ 300,000 ໃສ່ມານີ້ 400,000 700,000 ໃສ່ອີກ 180,000 880,000 ເນາະ 880,000 ເອົ້າ ຂອບອົກຂອບໃຈຫຼາຍໆ ມື້ໜ້າມື້ໃນໃຊ້ບໍລິການອີກຄືເກົ່າແຫຼະ ຖືວ່າວ່ອງໄວທັນໃຈຢູ່ ເພິ່ນເຮັດໃຫ້ ບໍ່ງາມກໍຢ່າມັນ ພໍໄດ້ມຸງ ພໍໄດ້ ສ່ຳນັ້ນແລ້ວເຮົາໄປໃສ່ເທິງໄປຫຍັງດອກ ເນາະ ອັນນັ້ນ ໃສ່ທາງເທິງພໍໄດ້ມຸງ ເຮົາໃສ່ສ່ຳນີ້ສ່ຳສີ່ ມັນບໍ່ໄດ້ດອກ ກໍບໍ່ຄືພວກນັ້ນດອກ ເນາະ ມັນໄດ້ປ່ຽນເອົາ ຂໍໃຫ້ເສົາດັງມັນແຂງແຮງ ໂຕນີ້ເອົາແຂວນແລ້ວມັນຈັ່ງ ເວລາລົມຍາມມັນຈັ່ງຢູ່ສະບາຍ ໂຕນັ້ນແບບມັນນິ່ງ ໂຕນັ້ນຢູ່ເທິງເນາະ ເພາະເວລາຂຶ້ນກໍຢ້ານ ອັນໃດເຂົາໃສ່ແບບສັ້ນໆ ຄືວ່າບາກສັນໂຍກ ມັນຕີງນີ້ເນາະ ອັນນີ້ມັນສຸດຢູ່ທີ່ຮອດພຸ້ນ ມັນຄືວ່າແຄ່ນີ້ໂລດ ຄືເສົາດັງນີ້ 3 ແມັດ ພີ່ນ້ອງ ຈາກຄານນີ້ຫາຄານເທິງພໍດີເລີຍ ແລ້ວກໍສູງຂຶ້ນອີກ. ເອີ ມັນສູງກໍປະມານ 70 80 ສຳລັບ ມັນຈະຍອກເອົາລົງປະມານ ສູງປະມານ 80 ກວ່າພີ້ແຫຼະ. ເອີ 50 60 ກໍງາມຢູ່ຕິເນາະ. ເອີ ພໍດີແຫຼະ ເຮືອນສອງນີ້ແຫຼະ ນີ້ ແຕ່ນີ້ແຫຼະ ເຮັດບໍ່ໃຫ້ມັນຍາວພຸ້ນເນາະ ຖ້າມັນຍາວພຸ້ນກໍມັນໄປຊິມໃນວັດແທ້ນະ ເນາະ ຄັນມັນສູງຫຼາຍຄືຊິມເນາະ. ເອີ ນັ້ນແຫຼະວ່າ. ເອີ ໂອເຄ ໂອເຄ ໄປພີ່ນ້ອງ ເພື່ອຊິໄດ້ ຄັນບໍ່ມີໄມ້ສະຍົວແຮງກໍເອົາໂຕນີ້ແຫຼະນີ້. ໂອ້ຍ ບໍ່ລະ ຂະໜາດນັ້ນກໍລາວກໍຍັງອັນນັ້ນ ແບບພວກນີ້ກໍແຄບເຂົ້າໄດ້ເດ້ ຄືກັບເບິ່ງຄຳພໍ ອັນນັ້ນກໍບໍ່ລະ 2-3 ເຊັນນັ້ນ ນີ້ກໍມີເດ້ ໂຕນີ້ກໍເຮົາໄປເອົາແບບໝ່ອງນີ້ ເຮົາຕັດຖິ້ມເອົາຢູ່ຫັ້ນເນາະ ແຄ່ນັ້ນ. ຈັ່ງຊີ້ກໍເອົາມາວຽກໄປຫາພຸ້ນ. ເອີ ເນາະ ເປັນນາຍຂອງເຈົ້າສອງອັນ ແລ້ວໃຄແນ່ໃສ່ໂຄມໃສ່ໂຕນີ້ນະ ໂຕນັ້ນ ໃຄແລ້ວໃຫ້ເຈົ້າຊື້ ເຈົ້າຊື້ເນາະ. ໂອ້ຍ ວ່າ ໄອ້ດອນກໍບໍ່ມີ 50 ຊ້ຳ ເອີ 50 ພັນໜຶ່ງ ຈົກ ເອີ ເບິດອີກແລ້ວ. ຂາຍໄປຍັງຂາຍມະຂາມມະແຂງ ຊື້ນັ້ນຊື້ນີ້ກັບຫຼານນະ ມື້ລະ 20 ພັນ ມື້ລະ 30. ເຈົ້າບໍ່ໂຮມຊື້ໄມ້ໄວ້ນີ້ແຫຼະ. ເອີ ເນາະ ໄປພີ່ນ້ອງ ມື້ນີ້ກໍມາຊື້ໄມ້ໃຫ້ເພິ່ນຮຽບຮ້ອຍ ບ່າວນົງກໍຊ່ອຍເພິ່ນຕາມກຳລັງ. ຖືວ່າໂຕນີ້ຍາວຄັກໃດ໋. ຍາວຂອງຕະຫຼາດ ຂອງວ່າໃຊ້ຂອງຂ້ອຍ ອັນນີ້ປະມານ ເອີ ໂຕນີ້ລະຍາວມາ 6 ແມັດ 5 ແມັດ 5 ແມັດ ເອີ 5 ແມັດ 40 ໂຕນີ້ ໂຕນີ້ແຫຼະຄັກເນາະ. ອັນນີ້ຂອງວ່າຂ້ອຍຈະເອົາ 3 ໄມ້ຂອງປາດຊະມື້ນີ້. ເອີ ຄືຊິ 6 ແມັດເນາະນີ້ເນາະ. 6 ແມັດປາຍ. ເອີ 6 ແມັດປາຍ. ໂຕນີ້ກໍຊິສ່ຳກັນເນາະ 6 ແມັດນີ້ ໂຕເກົ່ານີ້. ເອີ ສ່ຳກັນໂຕນີ້ແມ່ນແລ້ວ. ເອີ 6 ແມັດເລີຍ ກາຍຮອດເຮືອນພຸ້ນແຫຼະ. ກາຍແລ້ວ. ເອົາອອກຂ້າງລະ 20 ເຊັນນີ້ ປະມານນີ້ແຫຼະ. ເອີ ອອກໜ້ອຍໜຶ່ງ ບໍ່ໄດ້ອອກຫຼາຍດອກ. ມັນກໍຄືເລື່ອງກັບໂຕນີ້ ເຮົາຕັດລົງໄດ້ ບໍ່ໄດ້ບໍ່ດີກໍເຮົາຕັດຄວາມງາມເລີຍ. ນີ້ແຫຼະ ອັນນີ້ເສົາດັງມັນ ຈັກເພິ່ນຊິລົງມືມື້ໃດກໍບໍ່ຮູ້ແຫຼະ ເພິ່ນວ່າໃຫ້ມຸງຂ້າງດຽວ ຖ້າຊິລົງມືໄດ້ບັດນີ້ ຕະປອກຕະປູຈະເດ້. ໂດຍ ຕະປູຫັ້ນ ວ່າໂດຍໄປຢືມຕະປູນວນເລີຍນວນ ເອີ ຂໍຕະປູເອື້ອຍນວນບໍ່ໄດ້ບໍ່? ໂອ້ຍ ຢືມຢູ່ກ່ອນນີ້ ລາວຈະໄດ້ເງິນລະ 20,000 ຫັກຂ້ອຍໃຫ້ຫັ້ນເດ້. ປາດໂຕ ຊິຕອກອີ່ຫຍັງແຫຼະ ຊິເອົາໄວ້ຕອກ. ກໍຕອນເຈົ້າມານະ ຂ້ອຍຍື່ນໃຫ້ລາວບ່ອນເຈົ້ານະຫັ້ນເດ້ 20,000 ຫັ້ນເດ້. ເອີ ຂອງຕະປູເຫຼືອຫັ້ນເດ້. ໃຫ້ລາວມາຖາມຢູ່ ບໍ່ ມັນ ບໍ່ແມ່ນ ມັນບໍ່ໃຊ່. ຂໍຕະປູນຳເອື້ອຍນວນນັ້ນແຫຼະ ພໍໄດ້ຕອກໄປພີ່ນ້ອງ. ຖາມລາວຂາຍໄດ້ມັນນີ້ຂາຍໄດ້. ເອີ ຊ່ວງແລ້ວອາທິດ ມື້ນີ້ກະ ຂາຍໄດ້ມັນເດ້. ໄປເອົາຖ່ານ ອັນມື້ອື່ນເຮົາຈະໄປກົນ ກະຊິຈົບພຽງເທົ່ານີ້ກ່ອນພີ່ນ້ອງ ມາອັບເດດ. ເມື່ອວານນີ້ກະບໍ່ໄດ້ຖ່າຍ ເອີ ຖ່າຍຢູ່ ຖ່າຍແຕ່ສາມເສັ້ນນັ້ນແຫຼະເມື່ອວານນີ້. ເມື່ອວານນີ້ບໍ່ໄດ້ຖ່າຍກ່ຽວກັບຊ່າງໄມ້ ກໍເລີຍຟ້າວແດ່ ເພາະວ່າເມື່ອວານນີ້ບ່າວພອນ ບ່າວພອນເພິ່ນມາຖ່າຍງານນຳ ພໍ່ແມ່ພີ່ນ້ອງ ເພິ່ນມາມອບເຂົ້າສານໃຫ້ເອື້ອຍນວນ ເພິ່ນກໍເລີຍມາຖ່າຍງານນຳ. ບ່າວນົງກໍຟ້າວແດ່ ຄ່ຳພ້ອມນີ້ແຫຼະ ປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍມາມອບເງິນໃຫ້ເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ. ມື້ນີ້ກໍຊິຈົບພຽງເທົ່ານີ້ແຫຼະ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນເນາະ ກໍຖືວ່າແລ້ວຫຼືບໍ່ແລ້ວ ຈັ່ງວ່າເພິ່ນ ຈັ່ງວ່າກັບເພິ່ນເດີບາດນີ້. ເອີ ເພິ່ນຊິມຸງຂ້າງດຽວກໍຊິເປັນຫຍັງ ຂະໜາດໂຕນີ້ກໍຍັງບໍ່ມີຮອດຈັກຂ້າງນີ້ ຍັງຊິ ໂອ້ຍ ມຸງຂ້າງດຽວກໍມຸງໄວ້ກ່ອນ ແຕ່ຊະນີ້ໄວ້ຍາມ ໄວ້ໜ້າຝົນເນາະ. ເອີ ໂອ້ຍ ແດດຊິມາສ່ອງເນາະ ຄື ສ່ອງກໍຍາກ ໂອ້ຍ ໂອ້ຍ ສ່ອງຕອນເຊົ້າກໍພໍດີ ບໍ່ໄດ້ພໍຊິຮ້ອນ. ເອີ ຂະໜາດສ່ອງໄປຢູ່ຂ້າງນັ້ນ. ເອີ ຖ້າເວລາເຢັນໆຊິມາພີ້ ເຂົາໄປທຳງານນັ້ນເນາະ. ໄດ້ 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 ພໍບໍ່ໃຫ້ມັນ ອີຫຍັງເກາະ ອັນນັ້ນ ນ້ຳໝອກຢາດລົງກໍພໍແຫຼະ. ໂອ້ຍ ນ້ຳໝອກມັນຝົນບໍ່ວິດແລ້ວ. ເຈົ້າຊິໃຫ້ບໍລິບູນຄົບ ຫ້ວຍ ອີກດົນແລ້ວ. ເອີ ເອີ ຄັນວ່າ ຄັນລາວອັນນັ້ນກໍບໍ່ຍາກແລ້ວ ຄັນວ່າໄມ້ເສັ້ນສັ້ນໆກໍເຮົາຕໍ່ກໍໄດ້. ເອີ ເຮົາບໍ່ມີ ເຮົາກໍຕໍ່ເອົາຫັ້ນແຫຼະ ຕໍ່ກໍໄດ້ກັນເດ້. ຄັນເຮົາເຮັດຕາວໃສ່ ທາງກາງກັບທາງຊົນທະວີ ໂຕຊຸດ ທາງກາງເຮົາກໍຕໍ່ ເນາະ ຕໍ່ເອົາ ຕໍ່ກໍໄດ້ກັນ. ຍຸງຕົວນີ້ແຫຼະ ຕົງວ່າເອົາແປດນີ້ແຫຼະ 3 ແມັດ 3 ແມັດ 48 ກໍດີພໍດີເດ້ ເພື່ອເອົາບາກໃສ່ ເຮົາຕໍ່ບັດນີ້ມັນງາມເດ້ ເພື່ອຕັດ ຫ້າຂໍ້ຕາມເຮືອນເອື້ອຍຫັ້ນແຫຼະ. ທີ່ວ່າຊິງາມ ອັນນີ້ 5 ແມັດ ເທົ່າມັນກໍເອົາ 3 ແມັດເລີຍ ເພື່ອເອົາຕັດຫຍັງໃຫ້ເຈນມັນງາມ ກໍຕໍ່ໃສ່ມັນກໍພໍດີ ມັນງາມຊະ. ຕໍ່ສອງທ່ອນນີ້ພໍດີເລີຍ. ເອີ ຕໍ່ຂັ້ນກາງ ຕໍ່ຂັ້ນກາງ ຕໍ່ຂັ້ນກາງແລ້ວກໍຈົບແລ້ວ. ບໍ່ເປັນຫຍັງ ຕໍ່ກັບຂອງເຮົາ ໄປເອົານອນໄວ້ ເຮົາໃສ່ຕະແຄງເນາະ. ລາຍນອນບໍ່ໄດ້ເສຍລາຍຕະແຄງ ມີໂຕຊຸດ ອັນນັ້ນຂັ້ນກາງກໍຊຸດ ອັນນັ້ນກໍມີຊຸດໝົດ ແລ້ວກໍຂັ້ນກາງເຮົາຕໍ່ໂຕອັນນັ້ນ. ເອົາໄວ້ ໂຕຕໍ່ໄວ້ທີ່ຊ່ວງກາງເນາະ. ເອີ ເຮົາມີແນວທັກເທິງເດ້ ແນວທາງທ້າຍກໍມີເດ້ ໂຕຈອງໄວ້ເດ້. ໂຕດີໆເອົາໄວ້ທາງທ້າຍ. ນັ້ນແຫຼະ ຈັ່ງວ່າ ເອີ ຄືຕົງກໍຊິຍາມຊັ້ນ ຕົງກໍຕໍ່ໄດ້ເບິດ ມັນມີຊິຫາຕໍ່ກໍຫາຕໍ່ ເປັນຫຍັງຕໍ່ຕົງກໍ ຕໍ່ຕົງຊິແປດນັ້ນເດີ. ກໍຕ້ອງເວົ້າເດີ ແປດນີ້ຕໍ່ກັນເນາະ ບໍ່ໄດ້ຕໍ່ຫັ້ນ ໄກບໍ່ ບໍ່ໃຫຍ່ພໍ ພໍ ເອົາໄກ ໃຊ້ໄປສັ່ງ ເອົາໄກຫັ້ນ ຊິ ໂອກາດເຂົາຍັງບໍ່ເຖິງ ບໍ່ສຸດຫັ້ນ ກໍພໍດີ ຍັງບໍ່ເຖິງ ຍັງບໍ່ສຸດ ອັນນີ້ເຮືອນຫັ້ນ ໂຕນີ້ອີກແລ້ວ ເນາະ ຍັງບໍ່ສຸດຄືກັນ. ເອີ ແລ້ວເຈົ້າຊິໃສ່ໂອໄກ່ຫ້ອງດຽວບໍ່? ເອີ ເນາະ ໂຕນີ້ຕ້ອງສຸດແລ້ວໄກ່ພຸ້ນ. ເອີ ທຳມະດາແລ້ວຕ້ອງ ຖ້າມັນສັ້ນກໍຢ່າມາ ຄັນມັນສຸດໂຕນີ້ກໍຢ່າມັນເອົາໄກ່ນະ ພໍໄປຊິວ່າໄດ້ພໍແລ້ວ. ເອີ ແຕ່ມັນບໍ່ສຸດອັນນີ້ຕິ ເອົາໄປເບິ່ງ. ໂອ້ຍ ຕໍ່ໄປພີ່ນ້ອງ ອ່ະ ອັນນີ້ກະຊິຖ້າເບິ່ງຕອນຕໍ່ໄປ ຂ້ອຍກະ ຜູ້ໃດລະຊິມາເຮັດໃຫ້ເຈົ້າ? ນີ້ ເອີ ບໍ່ໄດ້ປະແລ້ວກັບຫຼານນີ້ແຫຼະ. ເອີ ນະ ຄັນເຂົາວາງວຽກ ບໍ່ໄດ້ກົດມັນກົດຫຍັງແລ້ວ ຂ້ອຍຊິຂໍໃຫ້ເຂົາເຮັດ. ເອີ ຢ້ານລາວກົດມັນ. ເອີ ຊ່ວງນີ້ກົນມັນຢູ່. ໂອ້ ລາວຫາກົນໄດ້ແຕ່ເຈັດແຖວ ປະ 70 ປາຍຫຍັງເນາະ. ເອີ ບໍ່ມີຮັບຈ້າງບໍ່? ບໍ່ຮັບອັນພະນັກງານບໍ່? ລາວກໍຢ້ານລາວຮັບຈ້າງ ຮັບຈ້າງນອນ ທີ່ວ່າມາພັກຢູ່ບ້ານ. ແມ່ນວ່າມີ ມື້ນັ້ນກໍເຈັດແຖວ ກໍເພິ່ນໄດ້ສອງຄັນລົດຜູ້ດຽວມາພຸ້ນ. ປາດ ຂາຍເລີຍເດ້ ຕົງນີ້ ໄປຂາຍກິນເງິນເດ້ ມື້ດຽວດອກ ຫຼາຍເລີຍເນາະ ໄດ້ມັນຫຼາຍ. ລາວພັນຍານີ້ຜູ້ດຽວ ຜູ້ດຽວນະ ຜູ້ດຽວນະ. ໂອ້ ກັບ ເມຍພັດ ຄົນເມຍພັດ ຖືທອງນຳເນາະ. ກັນຊິໄປຢູ່ພຸ້ນຫຼາຍພັດ ຄັນທຸກຫັ້ນແມ່ເຖົ້າເພິ່ນຍັງຢູ່ຄາແນ່ ແມ່ເຖົ້າໄປມື້ ແລ້ວ ງົວຄວາຍເຈົ້າອີກຢູ່ພີ້. ໂອ້ ຄັນຊິພາຍຸນອນຢູ່ພຸ້ນພັດ ງົວຄວາຍພີ້ເດ້ ໄປຈະບໍ່ເກັ່ງເດ້. ພັດເມຍກໍເດືອນນີ້ແຫຼະຊິຢູ່ກຳຫັ້ນ. ເອີ ຊິຄອດ. ນັ້ນແຫຼະ ເອີ ຫັ້ນ ຄັນແຕ່ເກົ່າໃຄດອກ ບາງຄົນໄປຄົນຊື່ໆ ແລ້ວກໍເວັນ ຂຶ້ນມາພີ້ກັນ ຕອນນັ້ນມາກໍພໍ່ແມ່ເຖົ້າຢູ່ພຸ້ນຄາແນ່ ເຂົາເຮັດຢູ່ພຸ້ນ ວ່າຢູ່ພຸ້ນນີ້ ບັດມາພີ້ເນາະ. ນີ້ແມ່ເຖົ້າ ອັນນັ້ນຜູ້ເຖົ້າກໍໜີໝົດເລີຍ ນີ້ໄປເລື່ອງມັນ ເຂົາໜີໄປເຮັດງານໝົດເລີຍ. ຄັນຊິໄປພຸ້ນວ່າ ຄັນໄດ້ລົດໄຖລາວມາ ມັນຊອງຢູ່ເຫັນລົດໄຖແມ່ເຖົ້າລາວມາ ພຸ້ນນັ້ນ ພຸ້ນນີ້ ພຸ້ນ ພຸ້ນນັ້ນ ຂາຍທີ່ ທີ່ ທີ່ ເອົາພວກນີ້ໄປປູເນາະ ເອົາໄມ້ສັ້ນໆນີ້ໄປປູຫ້ອງໜຶ່ງ. ເອີ ອັນນີ້ ເນາະ ເອົາປູໄວ້ຫ້ອງໜຶ່ງກໍຊິເປັນຫຍັງວະ? ເຮັດອັນນັ້ນໄວ້ ເຮັດພວກນີ້ ພວກຕົງຕັງບໍ່ພໍ ຢ່າງນັ້ນເຮົາຕົວນີ້ຕໍ່ເອົາ. ເອີ ໄມ້ກະດຸກກະດິກ ເອີ ຕໍ່ໄວ້ຮອດຊຸດໃນຫ້ອງນັ້ນກໍພໍໄດ້ ຕົວນີ້ໃນຊຸດນັ້ນກໍຕໍ່ ຕໍ່ກັນ ຕໍ່ໃນຫ້ອງອັນນັ້ນແລ້ວ ຈັ່ງຄັກໃນຕໍ່ທາງມັນ ເປັນເຮົາບາກລົງມັນໃຫຍ່ຊະ ມັນສູງ ກໍບາກໃຫ້ມັນຕ່ຳເໝືອນກັນ ກໍບາກເອົາຈັ່ງນີ້ເນາະ. ເອີ ໂອເຄ ໂອເຄ. ວ່າມາຈາກຊັ້ນພຸ້ນນະ ຈາກຊັ້ນດອກ ໂອ້ຍ. ໂຕ ຮະ ມື້ນີ້ກໍ ຂອບອົກຂອບໃຈຫຼາຍໆ ຟຣີໂລດໄປ. ເອີ ເອົາອັນນີ້ຈະຍັງບໍ່ທັນເອົາໄປ ໄດ້ ອັນນີ້ກໍຢ່າລະ ໝອດໆ ແລ້ວມັນຕົກກໍຢ່າ ບໍ່ ເອົາຖິ້ມເປີດມັນຫັ້ນ ຢ່າງນັ້ນເນາະ. ເຮົາໃສ່ ເຮົາ ເອີ ປິ່ນໃຫ້ຊັ້ນ ເຮົາໃສ່ເນາະ ຢ່າງນັ້ນມັນເຊື່ອງຄົນເນາະ. ບໍ່ເອົາໄວ້ທາງລຸ່ມຕົວນີ້ ເຮົາກໍຕ້ອງປິ່ນໄປພຸ້ນ ໄວ້ທາງຊີ້ ອັນນັ້ນ ງົມໄວ້ ເອີ ຊັ້ນມັນໃຄບໍ່ເຫັນດອກ ເຂົາຢູ່ຈັກເນາະ. ທາງລຸ່ມມັນແປນເດ້ ເພາະວ່າເຂົາເລື່ອມມາແລ້ວນະ. ເຫຼືອບໍ່ເຫຼືອກໍຢ່າ ເຮືອນເອງຢ່າງນັ້ນ. ເອີ ເອົາເອງ ເອງທຳນີ້ກໍຈະໄດ້ຕ້ອງຄັກເຮືອນ. ເອີ ເວົ້າກວ້າງ ເອີ ບໍ່ຕິດນະ ເທົ່າໃດກໍ ຄັນເຮົາມີ ໂອ້ ເຮົາຢາກເລືອກແລ້ວ ນີ້ເຮົາບໍ່ມີລະຢ່າມັນນະ ພໍໄດ້ຂາຍ ພໍໄດ້ຢູ່ລະຢ່າ. ເອົາ ບັດນີ້ກໍຂອບອົກຂອບໃຈແມ່ເພິ່ນ ແມ່ເພິ່ນກັບຂ້ອຍນີ້ແຫຼະ. ຂ້ອຍອອກ 380,000 ແມ່ເພິ່ນອອກ 500,000. ເອີ ອວຍພອນໃຫ້ເພິ່ນ ແລະ ໃຫ້ຂ້ອຍນຳ. ຂອບອົກຂອບໃຈ. ໄປ ໄປຫາໃຜ ນີ້ໆ ແນມກ້ອງນີ້. ກໍຕະເກີດຕານຕີແລ້ວວ່າ ຈັກອາຍ ເນາະ ບໍ່ຕ້ອງອາຍ ບໍ່ຕ້ອງອາຍ. ຂອບອົກຂອບໃຈ ຕັ້ງໃຈ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ. ເອີ ພ້ອມກັບບ່າວນຸ່ງ ໃຫ້ເບິ່ງນີ້ແລ້ວ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ. ສຸຂະພາບແຂງແຮງ ສຸຂະພາບແຂງແຮງ ລ່ຳລວຍ ໃຫ້ລ່ຳໃຫ້ລວຍ ໃຫ້ເບິ່ງແຍງລູກ ໃຫ້ມີເງິນມີຄຳຫຼາຍຂຶ້ນ ມີເງິນມີຄຳ ໃຫ້ໄດ້ ພັນເທົ່າໝື່ນເທົ່າ. ໂອ້ຍ ອາໂກ້ນີ້ແຫຼະ ຄັນວ່າ ຕະລັງເວົ້ານັ້ນນະ. ໂອ້ຍ ແລ້ວອວຍພອນບໍ່ເປັນ ເພິ່ນກໍເລີຍ ອວຍພອນບໍ່ເປັນ ແລ້ວເພິ່ນເລີຍບໍ່ໄດ້ໄມ້ຄົບ ເຫັນບໍ່? ໂອ້ຍ ໂຕ ໃຊ່ພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ແຫຼະ ເພິ່ນໃຫ້ອວຍພອນບ່າວນົງລ່ຳລວຍ ເພິ່ນວ່າ ໃຫ້ລ່ຳໃຫ້ລວຍເລີຍ ຢ່າບົນໃຫ້ຊ່ວຍລູກເຕົ້າລູກ ໂອ້ຍ ເບິ່ງແຍງໃຫ້ພໍໄດ້ ໂຕ ໄປພີ່ນ້ອງ ມື້ນີ້ບ່າວນົງກໍຊິຈົບຄລິບພຽງເທົ່ານີ້ກ່ອນ. ມື້ນີ້ກໍໄດ້ມາຈ່າຍຄ່າໄມ້ຂອງລຸງດອນ ຊ່າງເພິ່ນກໍລວດເລັວທັນໃຈ ບໍລິການວ່ອງໄວ ຜູ້ວ່ອງໄວກໍວ່ອງໄວເນາະ ຜູ້ຊ້າກໍປາດໂທ້ ໂຕນີ້ຖືວ່າໄວ ສັ່ງມື້ວານນີ້ໄປພີ່ນ້ອງ ມື້ນີ້ເພິ່ນໃຫ້ເລີຍ ເສັ້ນລະແສນ ເສັ້ນລະແສນ ຖືວ່າໂອເຄ ທັງເສັ້ນເກົ່າເສັ້ນໃໝ່ ຕອນນີ້ກໍຄົບໄດ້ເຈັດເສັ້ນ ອີກສອງເສັ້ນ ໂອ້ຍ ໄມ້ຍາວໆ ອີກສອງເສັ້ນ ບໍ່ຍາກດອກ ສອງເສັ້ນກໍໃສ່ໂຕນີ້ແຫຼະ ໄປເລີຍ ໄປເລີຍ ບໍ່ເປັນຫຍັງ ອີກສອງເສັ້ນນະ ອັນນີ້ກໍເຮັດເສົາດັງໃຫ້ພີ່ນ້ອງ ຍັງເຫຼືອແຕ່ຫຍັງກໍເພິ່ນເອີ້ນວ່າ ໄອ້ຊິຍົວ ຊິຍົວ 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 ຊິຍົວຫົກເສັ້ນ ສອງເສັ້ນ ສອງເສັ້ນ 50,000 ກີບເພິ່ນນະ ຂໍນຳເພິ່ນນັ້ນແຫຼະ ຖ້າບໍ່ມີກໍຫ້ວຍ ເກັບແກະແຖວນີ້ແຫຼະ ແຕ່ໂຕນີ້ມັນພັດສັ້ນໄປພີ່ນ້ອງ ໂຕນີ້ໄດ້ຢູ່ ໂຕນີ້ສັ້ນ ຢ່າງໜ້ອຍໃຫ້ມັນໄດ້ 3 ແມັດ ເພາະວ່າເຮົາກໍຊິໃຫ້ມັນເລີຍອອກໜ້ອຍໜຶ່ງ ໃຫ້ມັນໄດ້ 3 ແມັດ ເຮົາກໍຊິໄດ້ຕັດອອກໜ້ອຍໜຶ່ງ. ມື້ນີ້ຂໍຂອບໃຈ ຂອບພະຄຸນຫຼາຍໆ ໃຫ້ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ຖ້າຕິດຕາມຕອນຕໍ່ໄປວ່າຊິເປັນຈັ່ງໃດ ເຮືອນລຸງດອນຊິແລ້ວພາຍໃນ 2-3 ເດືອນໜ້າບໍ່ ຫຼືຈັ່ງໃດເນາະ. ເອົາ ມື້ນີ້ຂໍຂອບໃຈ ຂອບພະຄຸນຫຼາຍໆ ບ່າວນົງກະຫາກະແລ່ນມາແຕ່ເຊໂນ ເພື່ອໄປຕິດຕໍ່ຢາໃຫ້ນ້ອງລອຍເນາະ. ຂໍຂອບໃຈ ຂອບພະຄຸນຫຼາຍໆເດີ ແມ່ເພັດທີ່ຊ່ອຍເຫຼືອລຸງດອນ ແລະກະບ່າວນົງ ເງິນຈຳນວນນັ້ນກໍເປັນຂອງຂວັນປີໃໝ່ແຫຼະ ແຕ່ບ່າວນົງກໍບໍ່ໄດ້ເອົາໜ້ອຍໜຶ່ງໃຫ້ພີ່ນ້ອງຊ່ອຍລຸງດອນນຳ ກໍເລີຍຈຳເປັນ. ເອົາ ຂໍຂອບໃຈ ຂອບພະຄຸນຫຼາຍໆ.